ສະບາຍດີທຸກຄົນເນາະ ສະບາຍດີຕອນແລງ. ມື້ນີ້ເຮົາມາເປີດຄລິບຢູ່ນີ້ທຸກຄົນ ເຂດອັນນ່າ ຊ້າງສາມຫົວເນາະ ເຂດສວນພະຍາຟ້າງຸ່ມນີ້ນະ. ນີ້ເນາະ ເຮົາເລີກວຽກອັນນັ້ນເດ້ ເຮົາກໍມາເປີດຄລິບຢູ່ນີ້ເນາະ. ດຽວເຮົາຊິພາທຸກທ່ານໄປເລາະເບິ່ງພຸ້ນແຫຼະມື້ນີ້ນະ ເຂດອັນນ່າ ແຄມຂອງ ເຂດຫາດຊາຍດອນຈັນເນາະ ທີ່ເພິ່ນກຳລັງກະກຽມການເຮັດບຸນຊ່ວງເຮືອເນາະ ແມ່ນຫຍັງປະມານນີ້. ດຽວພາທຸກທ່ານໄປເບິ່ງເນາະ. ຂີ່ລົດ ເອົາລົດຈັກໄປຄືເກົ່າທຸກຄົນເອີຍ. ຊ່ວງນີ້ມັນເລີກເອົາລົດຖີບ ມັນອັນນັ້ນແລ້ວ ລົດຖີບມັນດັງໂຄເລກໂຄເລກ ມັນມີບັນຫາຫຼາຍຢ່າງແລ້ວ. ຢາກເອົາແຕ່ນີ້ເລີຍຊະ. ທີ່ຈິງເອົາລົດຖີບມັນກໍໄດ້ບັນຍາກາດດີເດ້ທຸກຄົນເນາະ. ແຕ່ວ່າອັນນີ້ເຮົາເອົານີ້ຊະ. ເຮົາຈະເລາະໄປທາງນີ້ກ່ອນບໍ່ທຸກຄົນ? ໄປທາງໃດວະ? ອອກໄປທາງນີ້ບໍ່? ຫຼືວ່າຈະໄປເຂົ້າບ່ອນອັນນ່ານັ້ນກໍໄດ້. ໄປທາງນີ້ເລີຍເນາະ ໄປທາງໜ້ານີ້ ແລ້ວກໍລ້ຽວບ່ອນອັນນ່າ ໂຮງຮຽນທາງໜ້ານີ້ ບ່ອນອັນນ່າ ມະຫາໄລຫັ້ນ ປ່າປາສັກນັ້ນ ລຽບໄປທາງນັ້ນ. ເຂດນີ້ເຂດໂຮງແຮມແມ່ຂອງ. ອໍ ຜູ້ສາວນັກຮຽນໄປ. ອໍ ຜູ້ສາວຂາວເນາະ ເຂົ້າຫ້ອມທາງໜ້ານີ້ບໍ່ເນາະ. ເຂົ້າຕົວນີ້ກໍໄດ້ຄືກັນເດ້ນີ້ ແຕ່ວ່າລົດໄປໄດ້. ເຂົ້າຕົວນີ້ຊະ ໃຫ້ມັນລົດຢາກຕິດໜຶ່ງເນາະ ລັດໄປທາງນີ້ກໍໄດ້. ເພາະວ່າເຂດອັນນ່າ ເພິ່ນຈັດງານບຸນນີ້ ເພິ່ນຈະເລັ່ງຕັ້ງແຕ່ເຂດນີ້ເຂົ້າຮ່ວມ ເຂດນີ້ກໍເປັນບ່ອນຝາກລົດຈັກລົດຫຍັງລະ ແຕ່ລະປີຜ່ານມານະ ເຂດເຮົາຢູ່ນີ້ນະ ຈະເປັນວັດບໍ່ ເປັນອັນນີ້ແຖວນີ້ ບໍລິເວນຂອບເຂດບ້ານສີຖານນີ້ນະ ວ່າແຕ່ເພິ່ນຂາຍມາແຕ່ທາງນັ້ນພຸ້ນ ທາງເບື້ອງອັນນ່າ ໂຮງແຮມ ໂຕຢູ່ທາງເທິງພຸ້ນນະ ເດມອນ ເພິ່ນລົງມາເນາະ. ແຖວນັ້ນກໍຈະເປັນບັນຍາກາດມາແຕ່ນັ້ນລະ. ໃຄໜີໄປນີ້ກໍແມ່ນນະ ນີ້ເພິ່ນເລີ່ມຕັ້ງເຕັນແລ້ວຢູ່ເຈນະ. ແຕ່ວ່າເຮົາໄປລຽບທາງແຄມຂອງນີ້ຊະ. ນີ້ແຖວນີ້ເພິ່ນກໍເລີ່ມມັນ ແມ່ນຫຍັງ ຕັ້ງເຕັນຕັ້ງຫຍັງແລ້ວເດນີ້ ຂາຍເຄື່ອງຂາຍຫຍັງເນາະ. ມື້ວັນທີ 3 ກໍເລີ່ມໄປແລ້ວເດ້. ເລີ່ມໃຫຍ່ນີ້ ຕັ້ງເຕັນຕັ້ງຫຍັງແລ້ວ ເພິ່ນຢູ່ຂອບເຂດນີ້. ນີ້ເປັນບ່ອນຝາກລົດຝາກຫຍັງລຽບຮ້ອຍນີ້. ໂອ້ ເພິ່ນເລີ່ມຫຼິ້ນແລ້ວໄດ້ ເວົ້າໄປລະເນາະ. ມານີ້ເພິ່ນ ນີ້ເປັນບ່ອນຝາກລົດຈັກແລ້ວເນາະ ຕົວນີ້. ນີ້ທາງນີ້ເພິ່ນມາແຕ່ທາງນັ້ນພຸ້ນ. ໂອ້ ບ່ອນຊ່ວງເຮືອນີ້ ນ້ຳຍັງຫຼາຍເນາະ. ໂອ້ ນ້ຳຫຼາຍເດ້ ນ້ຳສ່ຳຊິຊ່ວງປີນີ້. ເບິ່ງດອກເລົາດອກຫຍັງນັ້ນຂາວຈ້ານເລີຍເນາະ. ນ້ຳບັກຫຼາຍໆ ແຕ່ປີຜ່ານມາຫັ້ນມີໜ້ອຍດຽວ. ນີ້ຝົນມັນຫາກະນັ້ນເດ້ເນາະ. ກ້ອງບໍ່ໄດ້ມົວຕິທຸກຄົນ ກ້ອງບໍ່ໄດ້ມົວເນາະ. ໄປເລາະລົງໄປລຸ່ມ. ເຂດນີ້ເພິ່ນກໍເລີ່ມຕັ້ງເຕັນຕັ້ງຫຍັງແລ້ວ. ເບິ່ງໄປທາງຫຼັງເຮົາ ໄປທາງນັ້ນ ປະມານນັ້ນ. ແຄປໜ້າຈໍກັນ. ເລາະໄປເບິ່ງ ເຈົ້າກຽມຂາຍເຄື່ອງຂາຍຫຍັງລະ ຈອງໝົດແລ້ວແຖວນີ້. ໂອ້ ເຮົາມາມັນຈະຄ່ຳນີ້ ເພິ່ນຂາຍເຄື່ອງໄປໝົດແລ້ວນີ້. ໂອ້ ຄົນເລີ່ມມາຫຼາຍແລ້ວ ຂາຍເຄື່ອງຂາຍຫຍັງຫຼາຍແລ້ວ. ໂອ້ ລົດຈະຕິດເນາະ. ແຕ່ມື້ບຸນແທ້ເພິ່ນບໍ່ໃຫ້ລົດເຂົ້າມາແບບນີ້ດອກ. ແນມໄປທາງນັ້ນນີ້ ມັນນ້ຳຫຼາຍໆ. ນີ້ທາງນີ້ນ້ຳຫຼາຍເດ້. ສ່ຳຊິຊ່ວງເນາະ. ແຖວນີ້ນີ້ເລີ່ມຂາຍເຄື່ອງຂາຍຂອງໄປລະ ເຂດນີ້. ແວັບລົງມາທາງນີ້ດູ ລົດບໍ່ມາບໍ່? ໂອ້ ນີ້ເລີ່ມຈັດແບບນີ້ລະ. ດຽວພາເລາະເບິ່ງ ມີຂາຍເຄື່ອງຂາຍຫຍັງລຽບຮ້ອຍ. ເລີ່ມຫຼິ້ນເລີ່ມງັນໄປລະເນາະ. ມີຂາຍເຄື່ອງຂາຍຂອງ ໄຕ້ຟືນໄຕ້ໄຟໃສ່ແລ້ວເດ້. ສັດກຸງປອກກຸງເປົ້າເນາະ. ງານບຸນບ້ານເຮົາທຸກຄົນເອີຍ ວັດທະນະທຳຮີດຄອງປະເພນີ ປົກປັກຮັກສາລຸ້ນສູ່ລຸ້ນສືບໄປແຫຼະ. ໄປນີ້ກໍໄດ້ບໍ່? ວ່າລົດນີ້ຢາກຕິດເດ້ເນາະ. ໂອ້ ໝາກກ້ວຍໃຫຍ່ແທ້ວ່າ ເປັນຕົ້ນ ເຮັດເປັນມ່ວນນະເນາະ. ໂອ້ ອັນນີ້ຄົນເລີ່ມຫຼາຍແລ້ວຈຸດນີ້ ລິມໂຂງວຽງຈັນຍາມແລງ. ໂອ້ ຄົນເລີ່ມມາຫຼາຍແລ້ວເດ້. ດຽວຂຶ້ນໄປທ່ຽວທາງເທິງນີ້ບາດໜຶ່ງແລ້ວຈຶ່ງລົງມາເນາະ. ໂອ້ ນ້ຳນີ້ຫຼາຍເລີຍ ນ້ຳນີ້. ໂອ້ ຫຼາຍ ນ້ຳສ່ຳຊິຊ່ວງເນາະ. ຈັດບ່ອນຈັດຫຍັງປະມານນີ້ໝົດແລ້ວເດ້. ກຽມພ້ອມເນາະ ສະຖານທີ່ຊ່ວງເຮືອທ່າວັດຈັນ 2025. ໂອ້ ນ້ຳນີ້ຫຼາຍເນາະ ເບິ່ງທຸກຄົນ ສ່ຳຊິຊ່ວງ ສ່ຳຊິຫຼິ້ນປີນີ້. ແຕ່ວ່າມັນກໍບໍ່ຄັກຄືຢູ່ອັນນັ້ນປານໃດ ນ້ຳນະເນາະ ຢູ່ແມ່ນຫຍັງເກາະ ຈອມແຈ້ງເນາະ. ຈອມແຈ້ງຈະຢູ່ທາງລຸ່ມພຸ້ນ ທາງລົງໄປທາງລຸ່ມ. ໄປ ແກ້ວລົງໄປທາງລຸ່ມພຸ້ນ ແກ້ວຂັບເຂົ້າໄປ. ພາເລາະເບິ່ງຖະໜົນອັນນັ້ນພຸ້ນນະ ຖະໜົນອັນນ່າ ເຈົ້າຟ້າງຸ່ມ. ເຂດນັ້ນເພິ່ນກໍເປັນກາງເຕັນຂາຍເຄື່ອງຂາຍຫຍັງຄືກັນເນາະ. ດຽວພາອັບເດດເບິ່ງແຫຼະ. ທາງນີ້ຍາວໄປພຸ້ນ ມັນກໍເລີ່ມຂາຍເຄື່ອງຂາຍຫຍັງລຽບຮ້ອຍໝົດແລ້ວ. ປະຕູທາງເຂົ້າທາງນີ້ ບັນດາຫ້າງຮ້ານຫຍັງຕ່າງໆນີ້ ເຂົາເຈົ້າເລີ່ມມາ. ໂອ້ ລົດນີ້ ລົດບໍລິສັດນີ້ກໍມາຕັ້ງເຕັນຢູ່ນີ້ຫວາ. ເມືອງເຊິ່ງ ເມືອງເຊິ່ງ. ນີ້ເຂົາເຈົ້າເລີ່ມຕັ້ງເຕັນຕັ້ງຫຍັງຂຶ້ນລະ. ໂອ້ ລົດຢາກຕິດເນາະ. ນີ້ ກຽມແລ້ວທຸກຄົນເດ້. ຂາຍລົດຂາຍລາງກໍມີ. ປ້າຍນີ້ຍັງບໍ່ທັນຂຶ້ນເທື່ອເນາະ. ຕັດແລ້ວຫວາ? ໄດ້ ບໍ່ໄດ້. ໂອ້ ຕອນນີ້ມັນຕັດແລ້ວເນາະ ບໍ່ໃຫ້ເຂົ້າລະ. ໂອ້ ເຮົາຕ້ອງກ້ຽວທາງນັ້ນລົງມາໃໝ່. ໂອ້ ຫຼາຍໆ ເຮົາຕ້ອງໄປກ້ຽວເບື້ອງນັ້ນກັບມາ. ໂອ້ ຄົນເລີ່ມມາຫຼາຍແລ້ວ ເຕັມເລີຍ. ເລີ່ມຂາຍເຄື່ອງຂາຍຫຍັງລຽບຮ້ອຍ. ໂອ້ ລົດຜ່ານເຂົ້າມາຫຼາຍເນາະ. ອັນນີ້ກ້ຽວໄປທາງນີ້ຕິດເລີຍບັດນີ້ ເພິ່ນບໍ່ໃຫ້ຜ່ານໄປທາງນັ້ນລະເດ. ລັດຢູ່ຫັ້ນລະ ຕິດຢູ່ຍາກບັດນີ້. ເອົາ ເປັນຫຍັງເຂົາເຈົ້າປິດໄວເນາະທາງນັ້ນເນາະ. ລະບາຍລົດໄປກ່ອນນະ. ນີ້ຂາຍເຄື່ອງມາເຕັມເລີຍບັດນີ້. ໂອ້ ເຮົາຈຶ່ງຍ່າງໄປອີກບາດໜຶ່ງເນາະ. ເຮົາກ້ຽວໄປທາງນີ້ກ່ອນທຸກຄົນ. ກ້ຽວໄປທາງເບື້ອງອັນນີ້ຊະ ເບື້ອງຖະໜົນອັນເສດຖາທິລາດຊະ. ເຂດນີ້ເຂົາເຈົ້າກໍຂາຍເຄື່ອງຂາຍຫຍັງຍາວມາເນາະ. ຮອດທີ່ ມ່ວນແນ່ນອນບຸນປີນີ້ທຸກຄົນເອີຍ. ລໍຕິດຕາມມາທ່ຽວຊົມບຸນປະເພນີຊ່ວງເຮືອທ່າວັດຈັນເນາະ. ປະຕິບັດກັນມາ ເພິ່ນເຮັດມານີ້ກໍ ໂອ້ ລຸ້ນສູ່ລຸ້ນມາແຕ່ດົນແລ້ວ. ເຮົາຕ້ອງລ້ຽວເຂົ້າໄປທາງນີ້. ໂອ້ ແຕ່ວ່າລົດມັນຊິຕິດເດ້ ຕາມເບິ່ງນີ້ເນາະ. ຊິຕິດບໍ່? ພ້ອມ ພໍດີອັບເດດຖະໜົນອັນນັ້ນພ້ອມເລີຍ ຖະໜົນເສດຖາທິລາດນີ້ ເພິ່ນຮື້ຖອນອັນ BRT ອອກແລ້ວບໍ? ສອງສະຖານີເນາະ ນີ້ເພິ່ນຮື້ອອກ ເອົາອອກແລ້ວກະເຮັດໃໝ່ ເຮັດຢູ່ແຄມທາງບັດນີ້. BRT ມີບັນຫາຫຼາຍຢ່າງຢູ່ ໂຕນີ້ກໍໄດ້ເນາະ. ກຳລັງໃກ້ ເພິ່ນກໍລົມລົງມາໂອ້ລົມພໍ່ແມ່ປະຊາຊົນ ນັກທຸລະກອບທຸລະກິດຢູ່ຂອບເຂດນີ້ ຟັງຫາງສຽງທຸກຢ່າງທຸກຝ່າຍນັ້ນແຫຼະ. ຍັງເສົາອັນນັ້ນເດ້ ເສົາອັນແດງໆຫັ້ນ ເສົາກັນຄົນທາງຍ່າງຫັ້ນກໍມີບັນຫາ ເພິ່ນວ່າ ແບບຕັນທາງເຂົ້າເຮືອນບໍ ແມ່ນຫຍັງທາງ ແມ່ນຫຍັງປະມານນີ້ບໍ. ຕອນນັ້ນເພິ່ນຊິແກ້ແບບໃດກໍລອງເບິ່ງເນາະ. ເສົາແດງໆຢູ່ເບື້ອງນັ້ນນະ ກັນທາງຄົນຍ່າງ. ທາງໜ້ານີ້ເພິ່ນໜ້າຈະຮື້ຖອນອອກແລ້ວສຳເລັດລະ. ເຮົາກໍລົງໄປເບິ່ງແຫຼະ. ໂອ້ ລຽວທາມເລີຍທຸກຄົນເອີຍ. ຈຸດນີ້ຈຸດໜຶ່ງນະ ເພິ່ນເອົາອອກແລ້ວລະບໍ? ອັນນີ້ກຳລັງຕິນີ້ເນາະ ໜ້າຈະກຳລັງເອົາອອກຢູ່ນີ້. ຖ້າເອົາອອກແລ້ວເພິ່ນຕ້ອງຖົມເປັນຫຍັງ ແປງມັນລະອຽດ. ອັນນີ້ຍັງບໍ່ເອົາອອກແລ້ວໝົດເທື່ອ. ແຖວນີ້ວັດກົງຕື້ ວັດອິນແປງແຖວນີ້. ໂອ້ ລົດຕິດ. ຕົວນີ້ຍັງກຳລັງທັບຢູ່ ຍັງບໍ່ແລ້ວເທື່ອ. ລົດໄປກ່ອນ. ອັນນີ້ຢູ່ນີ້ລະ ທັບມ້າງແຕ່ຍັງບໍ່ທັນແລ້ວເທື່ອເນາະ. ໂອ້ ຕິດຢູ່ທາງໜ້າພຸ້ນ. ແປງແລ້ວກໍຍ້າຍອອກໄປຢູ່ຂ້າງທາງເນາະ ສະດວກຂຶ້ນອີກ. ທາງບ້ານເຮົາມັນແຄບ. ຖະໜົນເສດຖາທິລາດ ແລງວັນທີ 2 ເດືອນ 10 2025. ໂອ້ ແຖວນີ້ເຮັດບ່ອນຝາກລົດໃຫຍ່ລົດຫຍັງເດ້ ເບື້ອງນັ້ນ ບຸນຊ່ວງເຮືອນ. ມີວັດກົງຕື້ ອັນນີ້ເຂດໜ້າວັດກົງຕື້. ລົດຈັກຫຼາຍເນາະ. ໂອ້ ຍາມແລງເລີກວຽກເລີກງານໄປກໍໄດ້. ເຂົາເຈົ້າປິດທາງນັ້ນເດ້ ທາງອັນນ່າ ຖະໜົນດອນຈັນ ຖະໜົນສີຖານທາງນັ້ນນະ ເຂົາເຈົ້າຫຼີກມາທາງນີ້ຫຼາຍ. ຈະໄປກ່ຽວທາງໂຮງໝໍ ໂມສົດພຸ້ນລົງມາເນາະ. ແລ່ນເຂົ້າສູ່ຖະໜົນພະຍາຟ້າງຸ່ມ ຈຶ່ງລ້ຽວເອົາລົດໄປຈອດໄວ້ແຄມຂອງ ແລ້ວຈຶ່ງເລາະເບິ່ງບັນຍາກາດອີກບັດຍາວໆອີກ. ໂອ້ ລົດຫຼາຍເວີຍ. ຕອນແລງມາແລ້ວເປັນແນວນີ້ເລີຍທຸກຄົນ ຫຼາຍລົດຢູ່ບ້ານເຮົາ. ລົດຈັກລົດໃຫຍ່ເນາະ ເຕັມເລີຍ. ທາງໜ້ານີ້ໃກ້ຮອດເຂດສວນນ້ຳພຸແລ້ວ. ໂອ້ ນີ້ເຂົາເຈົ້າກຽມບຸນຊ່ວງເຮືອນະ ຕັ້ງປະດັບປະດາໜ້າໂຮງແຮມງາມເນາະ ສືບສານປະເພນີເປັນແບບລາວໆເດ້ ປະດັບປະດາແຕ່ງຕ້ອນຮັບງານບຸນຊ່ວງເຮືອ ງານບຸນອອກພັນສາໄຫຼເຮືອໄຟ. ປະກອບສ່ວນເຂົ້າແບບອັນນັ້ນ ອະນຸລັກຮັກສາວັດທະນະທຳຂອງລາວເຮົາ. ໂອ້ ລົດຫຼາຍເວີຍ. ໂອ້ໂຫ ໂອ້ໂຫ. ເຂດສວນນ້ຳພຸແລ້ວເຂດນີ້. ໂອ້ ບັນຍາກາດເນາະທຸກຄົນເອີຍ ລົດຫຼາຍ ຜູ້ຄົນເລີກວຽກເລີກງານ ເລີກວຽກເລີກງານ ເລີກລາເລີກການ. ຕົວນີ້ຮື້ຖອນແລ້ວລະເດ້ ອັດໂລຄືນລະ. ເບິ່ງຍາວໆຮອດພີ້ເລີຍຊະ. ກ່ຽວເຂົ້າໄປທາງມະໂຫສົດບັດນີ້ນະ ລຽບລົງໄປທາງນັ້ນ ໄດ້ເບິ່ງແບບຍາວໆ ລຽວທາມໄປເລີຍ. ນີ້ ເຂດນີ້ເພິ່ນຖົມເອົາແບບນີ້ລຽບຮ້ອຍເນາະ. ໂອ້ ປົກກະຕິລະແຖວນີ້ ແຖວຫໍພະແກ້ວນີ້ ຄືຖອນອອກໝົດລະ. ເຮົາຈະລ້ຽວອັນນ່າ ຂວານີ້ເນາະ ໄປສອດໃສ່ຖະໜົນ ທາງອັນແຄມຂອງພຸ້ນນະ ທາງພະຍາຟ້າງຸ່ມ. ນີ້ເປັນເຂດໂຮງໝໍມະໂຫສົດຕຶກເກົ່າ ຕຶກໃໝ່ຈະຢູ່ຖັດໄປ. ນີ້ແຫຼະ ລ້ຽວທາງໜ້າເຮົານີ້ແຫຼະ. ໂອ້ ແຖວນີ້ເພິ່ນເລີ່ມເອົາອັນນັ້ນມາໃສ່ລະ ເບຍລາວນະ. ນີ້ເພິ່ນເລີ່ມປະດັບປະດາແບບນີ້ເລີຍ. ນີ້ ຮອດມື້ບຸນມາ ລົດຈະເຂົ້າມາໃນແບບນີ້ບໍ່ໄດ້ເດ້. ຕົວນີ້ເພິ່ນຈະປິດເນາະ. ມາສັງເກດເບິ່ງເຂດນີ້ບາດນີ້ນະ. ຢູ່ນັ້ນກໍຈະເປັນເຂດຫຼັງຮູບປັ້ນ. ໂອ້ ທາງນັ້ນເພິ່ນໄຕ້ໄຟງາມເລີຍ. ເບື້ອງຫຼັງອັນນ່າ ຂອງອັນນັ້ນ ຮູບປັ້ນເຈົ້າອະນຸວົງ ເພິ່ນໄຕ້ກະທົງເດ້ໂຕນີ້ນະ ໄຕ້ອັນແບບ ແມ່ນຫຍັງເກາະ ອັນນ່າ ດອກບົວນະ ເພິ່ນເຮັດໄຕ້ແບບໃຫ້ຖ່າຍຮູບຖ່າຍຫຍັງແຕ່ລະປີນະ. ປີນີ້ບໍ່ຮູ້ວ່າຊິມີຫຼືບໍ່ເນາະ ລອງລໍເບິ່ງ ໜ້າຈະມີຫັ້ນແຫຼະ. ໂຮງແຮມລ້ານຊ້າງນີ້ຢູ່ທາງເບື້ອງນີ້ກໍລະໃຫຍ່ເດ້ ແລ້ວຫຼາຍລະ ນີ້ກໍໄດ້ ເບື້ອງຂວາມືເຮົານີ້. ເຂົາເຈົ້າກໍຍັງເຮັດຢູ່ເລີຍ. ໂອ້ ແຖວທາງໜ້ານີ້ເລີ່ມລົດຕິດເດ້ນີ້ ຕາມເບິ່ງນີ້ທຸກຄົນ. ໂອ້ ບີບແກເທື່ອດຽວ ມາໄດ້ຢູ່ບໍ່? ໂອ້ ລົດຫຼາຍເວີຍ. ລົດຕິດ ລົດຕິດ. ຕອນນີ້ເຂົາເຈົ້າເລີ່ມຂາຍເຄື່ອງຂາຍຫຍັງແລ້ວ. ຂາຍເຂົ້າຫຼອກເຂົ້າຫຼາມໄປແລ້ວເນາະ ເລີ່ມແລ້ວ ເຂົ້າໄປໃນກໍເລີ່ມຂາຍແລ້ວ ອັນນີ້ເລີ່ມຂາຍໄປແລ້ວນີ້ ເຂົ້າຫຼາມ ປີ້ງໄກ່ ປີ້ງຂອງ ປີ້ງໄຂ່ ອາຫານລາວເຮົານີ້ແຫຼະ. ເຂດທາງໜ້າເຂົາເຈົ້າເຮັດອັນນັ້ນເນາະ ມັນກໍລົດເລີຍຫຼາຍ ເຂົາເຈົ້າແປງເຕັນແປງຫຍັງແບບ ຢາກເຮັດບູດເຮັດຫຍັງປະມານນີ້ຫັ້ນນະ. ເຂົ້າຫຼາມມາເລີຍ. ໂອ້ ຄົນເລີ່ມແບບມາຫຼາຍ ຫຼາຍໜ້ອຍໜຶ່ງແລ້ວ ເບິ່ງລົດຈັກລົດຫຍັງຕິດເປັນແຖວນີ້. ໂອ້ ທາງໜ້າລົດມັນຫຍັງ ເຂົາເຈົ້າແຈກເຄື່ອງເນາະ. ສອງຂ້າງນີ້ເຂົາເຈົ້າເລີ່ມແບບຕັ້ງເຕັນຕັ້ງຫຍັງເນາະ. ໂອ້ ລົດຫຼາຍເນາະ. ຂາຍເຄື່ອງຂາຍຫຍັງຮຽບຮ້ອຍ. ໂອ້ໂຫ ລົດຫຼາຍເລີຍ. ໄດ້ເບິ່ງບັນຍາກາດແບບສົດໆໄປທຸກຄົນເນາະ ເບິ່ງການສັນຈອນນຳເລີຍ. ແຕ່ຮອດມື້ບຸນມັນຜ່ານເຂົ້າມາແບບນີ້ບໍ່ໄດ້ດອກ ມັນບໍ່ໃຫ້ລົດຜ່ານເຂົ້າມາ. ນີ້ຍັງບໍ່ໄດ້ແມ່ນມື້ບຸນແທ້. ນັ້ນ ຈອດຫັ້ນເດ້ ເຈົ້າເອົາເຄື່ອງເອົາຫຍັງມາຕັ້ງຕອກຕັ້ງເຕັນຫຍັງປະມານນີ້ນະ. ນີ້ລົດຄັນນີ້ ການລົດເຂົານີ້ບໍ່ໄດ້ເດ້. ໂອ້ ລົດຫຼາຍເວີຍ. ຕິດແລ້ວບັດນີ້ ທາງຫຼັງກໍຕິດຄືກັນເນາະ ຍາວໄປທາງຫຼັງ ທາງຫຼັງກໍຕິດ. ຕູດໄປເທື່ອໜ້ອຍ. ໂອ້ໂຫ ຢູ່ໂຕອາຍາບັດນີ້ ເບິ່ງນັ້ນໄປໄດ້ຢູ່ເດ້ ລົດຈັກ ເບິ່ງນີ້ຢູ່ທາງໜ້າ ລົດໃຫຍ່ແຮງແລ້ວ ລົດຈັກຍັງບ້ວນໄປໄດ້ເນາະ. ເບິ່ງຂ້າງຫຼັງກໍໄດ້ ຂາອາຍະເລີຍ. ໄປ ໄປໄດ້ແລ້ວ. ຈຶບ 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 ຈຶບ. ໂອ້ ຕັ້ງເຕັນຕັ້ງຫຍັງຮຽບຮ້ອຍ ກຽມກຳລັງສອງດ້ານເລີຍ ແຕ່ຄ່າເຊົ່ານີ້ເຮົາບໍ່ຮູ້ວ່າເປັນຈັ່ງໃດເນາະ. ລາຍລະອຽດຄ່າເຊົ່າສະຖານທີ່ຂາຍເຄື່ອງຂາຍຂອງນີ້ນະ ກຳລັງຕັ້ງເຕັນຕັ້ງຫຍັງເລີຍຢູ່ສອງຂ້າງນີ້ ທີ່ເປັນມຸມຍາວໆນີ້ຊະ. ມີບູດເບຍບູດຫຍັງ. ໄປໄດ້ຢູ່ບໍ່ ໄປໄດ້ຢູ່ບໍ່? ສອງດ້ານນີ້ ບາງເຕັນກໍ ບາງບູດກໍຕັ້ງໄດ້ແລ້ວເນາະ ບາງໂຕກໍກຳລັງ. ນີ້ນະຄະ ຫວຍລາວ ເຂົາບອກ ໂອ້ໂຫ ທັງຄົນທັງລົດປະປົນ ດຽວໄປທາງຮ້ານຂາຍເຄື່ອງກຳລັງແປງ. ໂອ້ໂຫ ຄົນຫຼາຍເລີຍ. ບາງຮ້ານກໍຂາຍແລ້ວ. ເອົາໄປຝາກລົດຢູ່ໃສວະ? ເຂົ້າວັດນີ້ບໍ? ວັດນີ້ກໍຮັບຝາກລົດຄືກັນ ເຮົາເຂົ້າຝາກຢູ່ວັດນີ້ເນາະ. ແຕ່ບໍ່ຮູ້ວ່າມັນແພງບໍ່ ຫຼືຈັ່ງໃດ. ໂອ້ ຄົນຫຼາຍ ຄົນຫຼາຍ ລົດຫຼາຍ. ເອົາໄປຝາກນີ້ຊະ. ໂອ້ ເດີ່ນວັດນີ້ເພິ່ນປູອັນນີ້ໃໝ່ເນາະ. ປູເທຄອນກຣີດໃໝ່ນະ. ໂອ້ ເຕັມເລີຍ ລົດຈັກເຂົາເຈົ້າຈອດຢູ່ນີ້. ຝາກ ມາ ເກຍເລີຍອ້າຍ. ໂອ້ ປະລົດຈັກໄປນີ້ເນາະ ຍ່າງໄປບັດນີ້. ນີ້ ລົດຈັກນີ້ເປັນລາຄາແບບນີ້ເລີຍເດ້ 20,000 ກີບເນາະ. ໄປ ເລາະໄປເບິ່ງທຸກຄົນ ຍ່າງເລາະໄດ້ບັນຍາກາດໄປອີກແລ້ວບັດນີ້. ເມື່ອກີ້ເຮົາຂີ່ລະ ເລາະສຳ ພາທຸກທ່ານເລາະເບິ່ງ. ນີ້ທາງນີ້ກໍຍັງຍາວເຂົ້າໄປໃນພຸ້ນເດ້. ໂອ້ ປີ້ລົດໄປໃສລະ? ໄດ້ໄວ້ປີ້ລົດເສຍລະເວນ ບໍ່ໄດ້ກັບ. ນີ້ເຂົາເຈົ້າເລີ່ມແປງຮ້ານແປງຫຍັງເນາະ. ລໍເບິ່ງທຸກຄົນ ມັນມີເພງໄວ້ ປ່ຽນລະບົບກັນ. ໂອເຄ ປັບໄມໃໝ່ແລ້ວບັດນີ້ທຸກຄົນ. ນີ້ເບິ່ງທາງຫຼັງເຮົາມາປະມານນີ້ແຫຼະ ເຈົ້າເຮັດເຕັນເຮັດຫຍັງ. ຄ່ອຍເລາະໄປຕໍ່ບັດນີ້. ອັນນີ້ກໍກຳລັງເຮັດເນາະ. ແຖວນີ້ນີ້ເຕັມເລີຍ ມື້ມັນມານະ. ໂອ້ ນີ້ພາຍ່າງເລາະເບິ່ງທາງນີ້ ໂຊນນີ້ຂາຍໝົດແລ້ວເນາະ. ນີ້ເຫັນບໍ່? ໂອ້ ສອງຂ້າງນີ້ ອາຫານການກິນ ເລາະຕໍ່ນີ້ລະຍາວໃສ່ສີຫອມພຸ້ນເລີຍເນາະ. ສຸດສາຍ ຍາວຮອດສີຫອມເລີຍ ສຳລັບຈຸດນີ້. ປີ້ງປາໝອກ ປາໝຶກ ປາໝອກ ປາໝີ່ ຄົນກຳລັງເລີ່ມມາ ໄສ້ອົກໄສ້ອົ່ວ ມີຄົບເນາະ. And French customer, fine. ບໍ່ຍ່າງໄປສຸດພຸ້ນເລີຍຄົນເຮົາ ຢຸດຢູ່ນີ້ກ່ອນ ໄປທາງຫຼັງແລ້ວ. ຍ່າງກັບຄືນມາທາງນີ້ບັດນີ້ ຄົນນີ້ເລີ່ມຫຼາຍແລ້ວເດ້. ມັນເປັນລູກຊີ້ນເນາະ ໂອ້ ເປັນຖົງກໍມີເດ້ນີ້ ລູກຊີ້ນແຊບບໍ່. ຄົນເລີ່ມຫຼາຍແລ້ວເດີ ຂະໜາດຍັງບໍ່ແມ່ນມື້ແທ້ເດ້. ເຮົາເລາະໄປທາງນີ້ກ່ອນທຸກຄົນ ເລາະໄປທາງນີ້ ຈະກ້ຽວເຂົ້າໄປທາງເບື້ອງນັ້ນເນາະ. ເຈົ້າເລີ່ມຕັ້ງເຕັນຕັ້ງຫຍັງລຽບຫຼາຍແລ້ວ. ນີ້ທຸກຄົນ ເຮົາກໍໄດ້ຍ່າງເລາະທາງນີ້ ສຸດໆເລີຍນີ້ນະ. ຫຼາຍແນວເນາະ ອາຫານການກິນ ເມນູຂອງໃຜຂອງມັນແຫຼະ. ແຂ່ງດຽວແຫຼະ ແຂ່ງດຽວຫຼາຍ ແຂ່ງດຽວຂາຍ. ຕົວນີ້ມັນຈະເປັນຕາມທຳມະຊາດ ຕາມມັນນັ້ນແລ້ວຈະໃຫຍ່ກວ່າຂອງ ມັນລະດັບປະເທດເດ້ ເວົ້າໄປລະ ຕົວນີ້ຂອງນະຄອນຫຼວງນີ້ນະ ງານບຸນຊ່ວງເຮືອນີ້ນະ. ໂຮງແຮມຕົວນີ້ກໍແລ້ວຫຼາຍລະ ສອງຕົວພຸ້ນນີ້ເນາະ ສູງ. ຖ້າວ່າເພິ່ນເຮັດໂຮງແຮມແລ້ວ ແລ້ວມາເຊົ່າມານັ້ນຢູ່ເຂດນີ້ນີ້ ໃກ້ຈຸດແລນມາກ ໃກ້ຈຸດທ່ອງທ່ຽວ. ນີ້ ອັນນີ້ກໍມີອາຫານການກິນ ເດລີ ໂດນັດ ພວກນັ້ນກໍຫຼາຍ ເຕັມເລີຍ. ດູຊອກດູຊີ້ນເນາະ. ດຽວເຮົາໄປທາງນີ້ກ່ອນ ແລ້ວຈຶ່ງເລາະເຂົ້າໄປເບື້ອງນັ້ນ. ຍ່າງເລາະແຄມທາງກ່ອນນະ. ຄົນໄທກໍມາເດ້ ຄົນໄທເຂົາເຈົ້າກໍມາຂາຍຄືກັນ. ເຮົາເຫັນລົງຕິກຕັອກ ຈັກມັນຢູ່ໃສບຸ ດູຊອກດູຊີ້ນ ດູຊີ້ນລາວຫ້າດາວອັນນີ້. ທາງນັ້ນກໍຫຼາຍຄືກັນ. ຍ່າງໄປທາງໜ້າແລ້ວກ້ຽວໄປທາງນັ້ນພຸ້ນແຫຼະ. ໂອ້ ຄົນຫຼາຍເວີຍ. ກຳລັງແປງຮ້ານແປງຫໍອັນນີ້ນະ. ມື້ໜ້າມື້ຮືນີ້ໜ້າຈະສົມບູນແບບລະ. ອັນນີ້ກຳລັງເນາະ ມື້ນີ້ຫາກໍວັນທີ ນີ້ ໂອ້ ນີ້ເພິ່ນຕັ້ງເຕັນແບບນີ້ເລີຍ ຍາວໆເລີຍ ເຫັນບໍ່? ສີຟ້າໆແບບນີ້ ຍາວລວດດຽວໄປເລີຍເດ້. ອັນນີ້ກຳລັງແປງອັນນີ້ນະ. ໂອ້ ອັນນີ້ຮ້ານແມ່ນຫຍັງ ເຂົາເຈົ້າມາເຕັມເລີຍ ຈົນຫຼຸດຊີ້ນວ່າ. ເຮົາຕ້ອງຂ້າມທາງໄປທາງນັ້ນກ່ອນ. ໂອ້ ເຮົາສັງເກດເບິ່ງທາງໃນນີ້ຫຼາຍເລີຍ ເບິ່ງນະ ເຂົາເຈົ້າຂາຍເຄື່ອງຂາຍຂອງຢູ່ທາງໃນນະ. ອັນນີ້ເປັນຂອງຄົນໄທເດ້ ສະເພາະເນາະ ຄົນຈຶ່ງມາຫຼາຍ. ໜ້າຈະໄປໄດ້ແລ້ວບັດນີ້. ໂອ້ ຄົນຫຼາຍ ເປັນຂອງໄທ ອັນນີ້ຮ້ານຄົນໄທ. ຄົນຫຼາຍເນາະ. ໂອ້ ມາທາງນີ້ນີ້ ຕິດຢູ່ອາຍາຢູ່ນີ້. ຄືເຮົາວ່າທຸກຄົນເນາະ ມາກະຖິ້ມຂີ້ເຫຍື້ອ ມັນຕ້ອງລຳຊ່ວຍດຽວແທ້ເດ້. ນີ້ເພິ່ນກຳລັງແປງປ້າຍອັນນັ້ນເດ້ ປ້າຍເງິນປະຕູໂຂງຍັງບໍ່ທັນແປງເນາະ. ອັນນີ້ເປັນຍິນດີຕ້ອນຮັບເຂົ້າສູ່ງານບຸນອອກພັນສາປະຈຳປີ. ວ່າເຮັດສ່ຳນີ້ວ່າປ້າຍມັນບໍ່? ຕົວນີ້ເປັນປ້າຍໃຫຍ່ແລ້ວຕິບໍ? ໂອ້ ປີນີ້ເພິ່ນເຮັດແບບນີ້ເນາະ. ນີ້ ຍັງ ມັນກຳລັງເຮັດຢູ່. ນີ້ ຕົວນີ້ຍັງມີເສົາໃຫຍ່ໆຢູ່ນີ້. ຕົວນີ້ເພິ່ນກຳລັງແປງ ກຳລັງຊິຕັ້ງເຕັນຕັ້ງຫຍັງ. ໂອ້ ທາງນີ້ລົດຈໍຢູ່ເລີຍ. ເມື່ອກີ້ເຂົາເຈົ້າປິດນີ້ໄປ ເຈົ້າລະບາຍລົດຕົວນີ້ເຂົ້າໄປ. ໂອ້ ດຽວເອົາເຄື່ອງນີ້ລົງ. ປ້າຍເນາະ. ປີນີ້ເພິ່ນໜ້າຈະຈັດເປັນອັນນັ້ນ ລະບຽບໂອເຄກວ່າເກົ່າເນາະ. ລອງເບິ່ງຕົວຈິງຮອດບາດມາພຸ້ນນະທຸກຄົນເດ້. ໂອ້ ມາເບິ່ງທາງເບື້ອງນີ້. ເມື່ອກີ້ເຮົາລັດເຂົ້າໄປທາງໃນພຸ້ນ. ພາເບິ່ງບັນຍາກາດສົດໆ ພາບສົດໆ. ຕິດເລີຍເນາະ. ຂ້າມມານີ້ ຂ້າມ. ອັນນີ້ບັນຍາກາດສົດໆ ແລງຂອງມື້ວັນທີ 2 ເດືອນ 10 2025. ແອບນີ້ແລ້ວເອົາລົງມື້ດຽວ. ເອົານ້ຳກ້ອນມານຳກວ່າ. ຮະ? ຂີ້ເຫຍື້ອນີ້ແຫຼະສຳຄັນນະທຸກຄົນເອີຍ. ຖິ້ມໃຫ້ມັນຖືກຈຸດຖືກບ່ອນເນາະ. ຜູ້ໃດມາບ່ອນກິນແລ້ວ ແລ້ວແບບ ຖິ້ມຊະ ຖິ້ມຊາຍ ຖິ້ມແບບມັກງ່າຍເນາະ ມັນຈະສ້າງຄວາມບໍ່ງາມຫູງາມຕາເນາະ. ເຮົາກິນແລ້ວ ແລ້ວກໍຖິ້ມໃຫ້ມັນຖືກຈຸດຖືກບ່ອນ ມັນຫຍັງປະມານນີ້ໄປຫັ້ນນະ. ໄປຕໍ່ບາດນີ້. ເຂົ້າໄປເລາະເບິ່ງທາງໃນ ເປັນບູດອາຫານຕົວນີ້. ໂອ້ ຄົນຫຼາຍເນາະ. ເຮັດແບບນີ້ເດ້ ຕ່າງຈາກປີກາຍເດ້. ໂອ້ ດຽວນີ້ຄົນຫຼາຍເດ້. ນີ້ມາແຕ່ໄທພຸ້ນ ລູກຊອກລູກຊີນອາຫານນີ້ກໍໄດ້. ພາບສົດໆເນາະ ໃນງານບຸນຊ່ວງເຮືອທ່າວັດຈັນ 2000 ເຊຟເຂົາເຈົ້າກໍເປັນແບບນັ້ນເລີຍເດ້ ເອົາເຜົາໃສ່ຢູ່ຫັ້ນເລີຍ. ໂອ້ ຄົນຫຼາຍເນາະ. ເລາະຍາວເຂົ້າໄປໃນພຸ້ນ. ໂອ້ ຫຼາຍເວີຍ ອາຫານການກິນເນາະ. ຂອງລາວ ຂອງໄທ ມີຄົບ. ໂອ້ ນີ້ເຂົາເຈົ້າເຮັດແບບເອົາໃສ່ຫົວ ຕົວນີ້ຄັກເລີຍ ອີກແບບໜຶ່ງເລີຍ. ໂອ້ຍ ໂບລານ ຜັດໄທ. ໂອ້ຍ ໂບລານໄທເດ້ ມາແຕ່ໄທ. ແລ້ວເຂົາເຈົ້າຂຽນເປັນພາສາລາວນຳເນາະ. ຂະໜົມເປືອກແມ່ປູ ແລ້ວກໍໃສ່ເປັນພາສາໄທ ພາສາລາວປະປົນກັນໄປ. ຕົວນີ້ເປັນໄສ້ກອກອີສານ ແຕ່ວ່າພາສານີ້ມັນຈະເນັ້ນແບບລາວເຮົາເນາະ. ນີ້ເຍົາວະລາດນີ້ ເຍົາວະລາດນີ້. ຄົນຫຼາຍ. ໂອ້ ຄົນນີ້ເລີ່ມມາຫຼາຍແລ້ວ. ທອດກຸ້ງ ອັນນີ້ມາແຕ່ໄທບໍ່ນີ້ກໍໄດ້. ໂອ້ ຂອງໄທອັນນີ້ກໍໄດ້ ແຕ່ເພິ່ນຈະໃສ່ເປັນແບບໜັງສືນີ້ ເພິ່ນຈະໃສ່ເປັນແບບຂອງລາວເຮົາຂຶ້ນຕົ້ນເດ້. ອັນນີ້ກໍຂອງໄທເດ້ເນາະ ກໍແກ່ນໝາກມີເນາະ. ງານບຸນຊ່ວງເຮືອທ່າພະຈັນ ທ່າພະຈັນນີ້ເປັນງານລະດັບປະເທດເດ້ ເວົ້າແບບນີ້ເລີຍກໍໄດ້ ເພາະວ່າຂອງນະຄອນຫຼວງເນາະ. ປີ ໂອ້ ອັນນີ້ແມ່ຄ້າງາມເດ້. ອັນນີ້ແມ່ນຫຍັງ? ແມງກະພຸນຫົວກະສຸນ. ໂອ້ ມີຂາຍຢູ່ນີ້ກັນເນາະ. ຫຼາຍອາຫານການກິນນະທຸກຄົນເອີຍ. ຜູ້ໃດມາກໍ ໂອ້ ສັດຈີກິນແຫຼະເມນູ. ໂອ້ ຄົນຫຼາຍແລ້ວ ຫຼາຍແລ້ວ. ຂາຍເຄື່ອງ ຂາຍຂອງ ຂາຍເກີບ ຂາຍເສື້ອຜ້າ ແມ່ນຫຍັງຄົບຊຸດ. ແລ້ວຕົວນີ້ແລ້ວກໍຕໍ່ໃສ່ບຸນທາດຫຼວງ. ເບິ່ງ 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 ຕຳ. ມີທັງຄົນຈີນ ຄົນລາວ ນັກທ່ອງທ່ຽວເນາະ. ໝູ ຄົບຫຼາຍຢ່າງ ອາຫານການກິນທຸກຄົນເອີຍ. ຂະໜົມ ຂະໜົມ. ໄປຕໍ່ໃສ່ໂຊນ ຕໍ່ໃສ່ໂຊນເສື້ອຜ້າບັດນີ້. 越来越多，晚上就更多。要往前面坐车，我们坐车是往前面坐。 ໂອ້ ຄົນຫຼາຍ ຂະໜາດຍັງບໍ່ແມ່ນມື້ແທ້ຍັງສ່ຳນີ້ເນາະ. ແຕ່ວ່າໂຊນນີ້ກໍທຳມະດາ ແຕ່ວ່າໂຊນອັນນ່າ ອັນນັ້ນນະຄົນຫຼາຍນະ ໂຊນເຂົາເຈົ້າຂາຍຂອງຢູ່ຂອງກິນຫັ້ນ. ປຶບ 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 ໂອ້ ເຂົ້າມາໃນລະ. ທາງນີ້ຄົນບໍ່ຫຼາຍປານໃດ ບໍ່ແອອັດ. ແຕ່ເຂົາເຈົ້າກໍເລີ່ມມາຫຼາຍແລ້ວ. ໂອ້ ເບິ່ງຄົນທຸກຄົນ ຖ້າຮອດມື້ມັນມາແທ້ນີ້ ຍ່າງໄປຈົນຕຳດຽວພຸ້ນແຫຼະ ອີບດຽວໄປ ຊີງດຽວໄປ ຮອດວັນ ຮອດມື້ມັນມາແທ້. ຂາຍເຄື່ອງປະດອກປະດັບ ມັນຫຍັງມີຄົບ. ເບິ່ງໄດ້ເດີ. ຮ້ານສູບຢາ ປັບໃໝ 400,000 ກີບ ສ່ຳກັບອັນນ່າ ກົດດຽວຢູ່ໃນສະໜາມບິນ. ອຶບ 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 ອອກມາທາງນີ້ລະ ເຮົາຈະບໍ່ເລາະຕໍ່ເດ້ເນາະ. ເສື້ອຜ້າມັນຍັງຈະຍາວໄປທາງນັ້ນພຸ້ນແຫຼະ ຍາວລົງໄປທາງນັ້ນພຸ້ນຕໍ່ ໂຊນເສື້ອຜອກເສື້ອຜ້ານະ. ທີ່ເຮົາຈະຍ້າຍໄປທາງນີ້ລະ ເມື່ອກີ້ນີ້ເຮົາກໍໄປລະ ໄປໂຊນທາງເບື້ອງນັ້ນເນາະ ແຕ່ອອກໄປເບິ່ງທາງເບື້ອງນີ້ບັດນີ້. ໂອ້ ອັນນີ້ຄົນເຕັມຮອດມື້ມັນມາແທ້ລະ. ລົດເພິ່ນບໍ່ໃຫ້ຜ່ານເຂົ້າມາ. ເບື້ອງນີ້ຈະເປັນເວທີກາງນີ້ນະ ກຳລັງແປງຢູ່ເວທີກາງນີ້ ຈະມີການສະແດງສິລະປະວັນນະຄະດີລາວໆເຮົານີ້ແຫຼະ. ກຳລັງແປງໃນເວທີເພິ່ນນີ້ ມີເວທີກາງບໍ່? ໂອ້ ໂຕນີ້ບໍ່ແມ່ນເວທີກາງຕິ ໂຕນີ້ເປັນບູດອັນນັ້ນທຸກຄົນ. ເປັນບູດອັນນ່າ ເປັບຊີ ຄືແຕ່ລະປີນະ ບໍ່ມີເວທີກາງປີນີ້ ຫຼືວ່າເພິ່ນຈະເຮັດຢູ່ທາງເບື້ອງອັນບ່ອນນັ້ນນະ ມັນພຸ້ນ ໂອ້ ຫຼືວ່າມີຈຸດນີ້ຈຸດດຽວແລ້ວແລ້ວເລີຍຫວາ. ແຕ່ລະປີໂຕນີ້ຈະເປັນອັນນັ້ນເດ້ ເປັນບູດເປັບຊີ ເປັນຫຍັງຫັ້ນນະ ມັນບໍ່ແມ່ນເວທີກາງ. ແຕ່ລະປີ ເວທີກາງແຕ່ລະປີຈະຢູ່ບ່ອນນີ້ເນາະ ແລ້ວກໍປິ່ນໜ້າໄປທາງນີ້ ແຕ່ລະປີນະ ປິ່ນໄປທາງນີ້. ໂອ້ ທາງນີ້ເພິ່ນປະດັບປະດາໄຟໃສ່ຫຼາຍແລ້ວ ງາມເລີຍ. ບຸນຊ່ວງເຮືອ 2025 ຢູ່ທີ່ນະຄອນຫຼວງວຽງຈັນທຸກຄົນ ທ່າວັດຈັນເນາະ. ເບິ່ງ ລໍຕິດຕາມຮັບຊົມເບິ່ງທຸກຄົນ ໄດ້ມາຊິມ່ວນຊິມັນສ່ຳໃດປີນີ້. ເຮົາກໍຈະພະຍາຍາມມາເກັບບັນຍາກາດໃຫ້ມັນໄດ້ຫຼາຍທີ່ສຸດນັ້ນແຫຼະ ໃຫ້ບັນດາທ່ານໄດ້ເບິ່ງໄດ້ຊົມ. ໂອ້ ເວທີກາງຄືບໍ່ເຫັນເນາະທຸກຄົນເນາະ ປີນີ້ໜ້າຈະບໍ່ມີບໍ່. ອັນນີ້ເປັນບູດເວທີຂາຍບູດເບຍ ເປັບຊອກ ເປັບຊີນະ ອັນນີ້ເນາະ ແຕ່ລະປີນະ ກໍຄືກັນ ປີກາຍກໍມີແບບນີ້ຫັ້ນ. ແຕ່ວ່າເຮົາໄດ້ຍິນແວ່ວໆວ່າເພິ່ນວ່າຈະບໍ່ມີການຖ່າຍທອດສົດທາງໂທລະພາບ ລອງເບິ່ງຕົວຈິງເນາະ ວ່າຮອດມື້ມັນພຸ້ນແລ້ວວ່າເພິ່ນຈະເຮັດເປັນຈັ່ງໃດຫັ້ນນະ. ອັນນີ້ເປັນບູດອາຫານເຂົ້າມານີ້ ທາງລຸ່ມນີ້ເຈົ້າ ລົດຊອກລົດຊິງ ແມ່ນຫຍັງປະມານນີ້ແຫຼະນີ້. ເຄື່ອງຫຼິ້ນເດັກນ້ອຍເນາະ ແລ້ວກໍສັດປຸງປອກປຸງເປົ້າ. ບ່ອນນັ້ນຝັ່ງໄທ. ໄປຕໍ່ ໄປຕໍ່ ວຽງເລາະຍາມແລງ ວຽງຈັນ ງານບຸນຊ່ວງເຮືອ ເລີ່ມລະເນາະ ເລີ່ມຈັດແຈງພື້ນທີ່ຂາຍເຄື່ອງຂາຍຂອງ. ອັນນີ້ເຮົາຢູ່ນີ້ເປັນຈຸດຂອງບູດເປັບຊີ. ໂອ້ ເວທີກາງກໍບໍ່ເຫັນເດ້ປີນີ້ ຫຼືວ່າເພິ່ນຍັງບໍ່ທັນມາຕັ້ງເທື່ອ. ໜ້າຈະຕັ້ງແລ້ວນະ ເວທີໃຫຍ່ຕ້ອງກະກຽມແມ່ນຫຍັງ ເຄື່ອງແມ່ນຫຍັງຕ່າງໆເນາະ. ໜ້າຈະບໍ່ຕັ້ງ ເວທີກາງນີ້ຈະສະແດງສິລະປະວັນນະຄະດີກ່ຽວກັບບ້ານພື້ນເມືອງລາວເຮົານີ້ແຫຼະ. ຄືແຕ່ລະປີຜ່ານມາ ເພິ່ນກໍເອົານັກສະແດງ ນັກສິລະປະວັນນະຄະດີ ຢູ່ທາງເຂດເມືອງຈັນທະບູລີນີ້ມາສະແດງໃຫ້ມວນຊົນໄດ້ເບິ່ງໄດ້ຊົມ ອີ່ຫຍັງປະມານນີ້ຫັ້ນນະ. ນີ້ຂາຍນ້ຳ ຜູ້ສາວຊື້ນ້ຳ. ນີ້ຈຸດນີ້ປະມານນີ້ ຍາວນີ້ໂຊນຍາວໄປພຸ້ນ ຂາຍຂອງຢູ່ຂອງກິນ. ເຮົາຈະບໍ່ເລາະລົງໄປທາງນັ້ນແລ້ວເດ້. ເຂົາເຈົ້າລົງໄປນີ້ ລົງໄປລຸ່ມກໍມີອາຫານການກິນ ມີອາຫານຕາມສັ່ງ ມີເຫຼົ້າ ມີເບຍ ມີຫຍັງປະມານນີ້ໄປແຫຼະ. ກັບໄປທາງນີ້ແລ້ວເຮົານະ ໂອ້ ໄປທາງເບື້ອງໜ້າທາງນັ້ນ ແລ້ວກໍຊິເປັນການປິດຄລິບແລ້ວເດ້. ນີ້ເຂົາເຈົ້າຂາຍຂົ້ວໝົກຂົ້ວໝີ່ ອາຫານບ້ານໆ ຄືກັບງານບຸນທົ່ວໄປນີ້ແຫຼະ. ໂອ້ ເວທີກາງນີ້ເຮົາເບິ່ງນີ້ໜ້າຈະບໍ່ມີເດີປີນີ້ນະ. ຂາຍຂົ້ວນ້ຳ ຂາຍຂົ້ວໝົກຂົ້ວໝີ່ ຂາຍຕຳຂາຍຫຍັງເນາະ. ພໍດີຂ້ອຍແບບຢູ່ຊັ້ນສອງເລີຍ ພໍດີ ເອົາອອກມານີ້ປະມານນີ້ແຫຼະ ທາງເຂດນີ້. ເຮົາວ່າບໍ່ມີແນ່ນອນເນາະ ເວທີກາງທີ່ເພິ່ນອັນນ່າ ສະແດງສິລະປະວັນນະຄະດີຄືປີກາຍນີ້ ເພິ່ນໜ້າຈະແບບເຮັດ ປັບປຸງປ່ຽນຮູບແບບ ມັນຫຍັງປະມານນີ້ບໍ ຫຼືຈັ່ງໃດເນາະ. ດຽວຮອດໃກ້ຮອດມື້ມັນຈຶ່ງມາເບິ່ງອີກ. ບໍ່ໜ້າຈະບໍ່ມີດອກ ຖ້າມີເພິ່ນຕັ້ງລະເນາະ ເວທີມັນຕັ້ງຢູ່ນີ້ແຕ່ລະປີນະ. ທ່ຽວໄປທາງນີ້ ອອກໄປທາງນັ້ນ. 10,000 ກີບ ກະບອງເພັດເນາະ. ທາງນີ້ງານແບບງານບຸນວັດເລີຍທຸກຄົນເອີຍ. ຜູ້ສາວນັກຮຽນ. ເຂົ້າຫຼາມເຂົາເຈົ້າກໍມາຂາຍແລ້ວເດ້. ນີ້ນັກທ່ອງທ່ຽວເດ້ ເຂົາເຈົ້າຕິດໄວ້ໃສ່ເຄື່ອງສຽງນະ. ຄົນຈີນ ແຂກຄົນຈີນ. ນີ້ເຂົາເຈົ້າຂາຍເຄື່ອງຂາຍຫຍັງ. ໂອ້ ເດັກນ້ອຍຫຼິ້ນອັນນີ້ ຢອກໄຟ ວຶບ ວຶບ ວຶບ. ງານບຸນຊ່ວງເຮືອທ່າວັດຈັນ 2025 ເນາະ ຊິເປັນຈັ່ງໃດເນາະ ຊິຄຶກຄື້ນແບບໃດ ລໍຕິດຕາມຮັບຊົມຕໍ່ໄປ ແລະ ເຮົາຊິມາອັບເດດເລື້ອຍໆ ໃຫ້ບັນດາທ່ານໄດ້ເບິ່ງໄດ້ຊົມໄປຕະຫຼອດ. ນີ້ຈຸດນີ້ເຂົາເຈົ້າກໍຂາຍເຄື່ອງ ຂາຍອາຫານການກິນ ອີ່ຫຍັງປະມານນີ້. ບາງຄົນກໍເອົາລູກເອົາຫຼານມາຫຼິ້ນຢູ່ຫັ້ນ ແລ້ວກໍຊື້ອາຫານການກິນ ນັ່ງຖ້າເນາະ. ທາງລຸ່ມກໍຂາຍປະເພດອາຫານ ປີ້ງໂອກ ປີ້ງເອັນ ຕຳອາຫານຕາມສັ່ງ ແບບຄືກັບງານບຸນທົ່ວໄປຢູ່ບ້ານເຮົາແຫຼະ. ບັນຍາກາດສົດໆ ພາບສົດໆ. ໄປ ເລາະໄປທາງນີ້ຕໍ່. ອັນນີ້ຈະເປັນຖາມກຳມະການເພິ່ນຢູ່ບໍ່ນີ້? ປີນີ້ບໍ່ມີເວທີກາງ ຕາມມາເບິ່ງເດ້. ແຕ່ວ່າມື້ໜ້າມາຮືມາອັບເດດອີກເບິ່ງເອົາ. ນີ້ເຂົາເຈົ້າກຳລັງແປງຫ້ອງນັ້ນເຂົາເຈົ້າຢູ່ ໄດ້ຕິດແອຕິດຫຍັງເດ້. ຈຸດນີ້ແມ່ນບ່ອນທ່ານຜູ້ແທນຢູ່ລະເຂດນີ້ ຈຸດທີ່ເຮົາຢູ່ນີ້ນະ. ແລ້ວເພິ່ນຈະຊ່ວງເຮືອຢູ່ເບື້ອງນີ້ເນາະ ເບື້ອງທາງໜ້າເຮົານີ້. ອໍ ລໍຕິດຕາມຮັບຊົມງານບຸນຊ່ວງເຮືອ 2025 ທ່າວັດຈັນ ເປັນປະເພນີທີ່ເປັນບຸນທີ່ຄຶກຄື້ນມ່ວນຊື່ນອັນດັບຕົ້ນໆຂອງນະຄອນຫຼວງວຽງຈັນແຫຼະ ຮອງຈາກງານບຸນພະທາດຫຼວງວຽງຈັນມາເນາະ. ງານບຸນພະທາດຫຼວງນີ້ຈະໃຫຍ່ອັນດັບໜຶ່ງເລີຍ ແລ້ວໂຕມາຕຸດລົງມາກໍຈະເປັນໂຕນີ້ ຢູ່ໃນນະຄອນຫຼວງວຽງຈັນ ເປັນງານບຸນໃຫຍ່ຫັ້ນນະ. ລົດຈັກເຂົາເຈົ້າເລີ່ມເຂົ້າມາຫຼາຍ ຈອດຢູ່ນີ້ໜ້າຈະບໍ່ແພງຕິເນາະ ຕອນນີ້ ບໍ່ຮູ້ຄືກັນ. ເຮົາໄປຈອດຢູ່ໃນວັດມັນ 20,000 ກີບ. ແຊຜູ້ສາວກໍມາ ເອົານ້ຳເຢັນເບຍ ທາງລຸ່ມນີ້ກໍຝາກລົດຝາກລາງ ຝາກລົດໃຫຍ່ລົດຫຍັງ. ໂອ້ ລົດເຂົາເຈົ້າ ລົດຈັກກໍມາຫຼາຍ. ເຂົ້າຫຼົກເຂົ້າຫຼາມ ນ້ຳຊອກນ້ຳສົ້ມ. ອັນນີ້ຄືບັນຍາກາດສົດໆ ພາບສົດໆ ທຸກຄົນ ເຮົາມາຖ່າຍໃຫ້ທຸກຄົນໄດ້ເບິ່ງໄດ້ຊົມໃນມື້ນີ້ເນາະ ອັບເດດໃນວັນທີ 2 ເດືອນ 10 2025 ກະກຽມງານບຸນຊ່ວງເຮືອທ່າວັດຈັນ. ນີ້ເປັນຮ້ານ ອັນນີ້ເຮົາວ່າເວທີກາງກິນ ບໍ່ແມ່ນຕິ ໜ້າຈະເປັນອັນນັ້ນແທ້ ເປັນບູດອັນນັ້ນເຂົາເຈົ້າບໍ ບູດບໍລິສັດເຂົາເຈົ້າບໍເນາະ. ປະຕູໂຂງໃຫຍ່ເພິ່ນກຳລັງແປງຢູ່. ຄົນມາຫຼາຍ. ນີ້ປະຕູໂຂງນີ້ເພິ່ນເຮັດຢູ່ບ່ອນນີ້ ກຳລັງເຮັດຢູ່ ກຳລັງເອົາຫຍັງລົງ ເອົາເຄື່ອງເອົາຫຍັງລົງ. ແຕ່ລະປີກໍມີປ້າຍປະຕູໂຂງໃຫຍ່ໆຢູ່ນີ້. ຈຸດນີ້ໜ້າຈະຍັງເປັນບ່ອນຝາກລົດຄືເກົ່າເນາະ. ຝາກລົດຄືເກົ່າ ຄືປີນັ້ນນະບໍ? ຄົນເລີ່ມມາຫຼາຍ. ອັນນັ້ນເປັນໂຮງແຮມອາມາລີ. ໂອ້ ຄົນຫຼາຍເວີຍ. ລໍເຂົ້າຫຼາມນີ້ເຂົ້າມາຫຼາຍແລ້ວເດ້ບັດນີ້. ຂໍແຕ່ຢ່າ ໂອ້ ເຂົາເຈົ້າເລີ່ມທາງນັ້ນຕິດເດ້ ທາງນັ້ນ. ໂອ້ ຄົນມາຫຼາຍເວີຍ. ລຶບລັບ ລຶບລັບ. ຂະໜາດຫາກະຍັງບໍ່ທັນແມ່ນມື້ແທ້. ມື້ອື່ນນີ້ເລີ່ມໄປຈະເປັນແບບ ຄົນເລີ່ມຫຼາຍແລ້ວມື້ອື່ນ. ຮອດວັນທີ 7 ທີ 8 ພຸ້ນແຫຼະ. ນີ້ເຂົາເຈົ້າເກັບເບ້ຍຢູ່ນີ້. ໂອ້ ຢູ່ນີ້ ໂອ້ ຄັນເຮົາມາຝາກນີ້ກໍບໍ່ເສຍຫຼາຍ. ນີ້ເຮົາໄປຝາກພຸ້ນ ພຸ້ນໜ້າຈະເສຍຫຼາຍເດ້. ຈຸດນີ້ກຳລັງຕັ້ງຕອກຕັ້ງເຕັນຫຍັງປະມານນີ້ເນາະ. ທີ່ເຮົາມາແຖວນີ້ບາດໜຶ່ງລະ. ໂຊນນີ້ເຮົາຍັງບໍ່ໄດ້ເລາະເດີ ດຽວເຮົາຍ່າງເລາະໄປເບິ່ງເນາະ ທາງໜ້ານີ້. ຂ້າມໄປໄດ້ຢູ່ບໍ່? ລົດຫຼາຍເດ້ ວຸ້ນວັນເລີຍ. ຂ້າມໄປ ຂ້າມໄປ. ອໍ ອີກໂຊນເນາະ ມາເບິ່ງທາງນີ້ໄປ. ໂອ້ ເບື້ອງນັ້ນສັກກຸງປອກກຸງເປົ້າ ກຳລັງສ້າງເຕັນສ້າງຫຍັງຢູ່ແຖວນີ້ຫຼາຍ. ແຖວນີ້ກໍປະມານນີ້ແຫຼະທຸກຄົນ. ຫວຍລາວທີ່ນີ້ເພິ່ນກຳລັງຕັ້ງຢູ່ນີ້ເນາະ. ໂອ້ ລົດເຂົ້າມາຫຼາຍເວີຍ. ສັດກຸງເປົ້າອັນນີ້ ຖ້າຜູ້ໃດສີມືດີກໍມາສັດມາຫຍັງໄດ້ເນາະ. ໂອ້ ລົດມາຫຼາຍເວີຍ. ເບື້ອງນັ້ນເຂົາເຈົ້າສັດກຸງເປົ້າແລ້ວ. ໂອ້ ກວ້າງຂວາງເນາະ ສ່ຳຊິເລາະຊິຍ່າງ ທຸກຄົນໄດ້ຮອດບາດບຸນ. ນີ້ຍາວໄປຮອດຂ້າງໜ້າເຮົາພຸ້ນ. ສັດກຸງປອກກຸງເປົ້າ. ເລາະເບິ່ງອັນຜູ້ສາວເນາະ. ນີ້ເບິ່ງນັ້ນ ຜູ້ສາວສັດກຸງເປົ້າຢູ່ພຸ້ນ. ຕຸ້ມຕ່ຳ ຕຸ້ມຕ່ຳ ຕຸ້ມຕ່ຳ. ທາງນັ້ນກໍສັດກຸງເປົ້າຢູ່ພຸ້ນ. ກັບລະທຸກຄົນເອີຍ ກັບລົງໄປທາງນັ້ນພຸ້ນລະ. ວັນ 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 ວັນເລີຍ. ຄັນຮອດມື້ມັນລົດເຂົາເຈົ້າບໍ່ໃຫ້ເຂົ້າມາເດ້. ດຽວຂ້າມໄປທາງນັ້ນ. ໂອ້ໂຫ ສອດອອກໄປທາງນີ້ບັດນີ້. ໄປທາງນີ້ຕໍ່ບັດນີ້. ໂອ້ ໂຮງແຮມບັດນີ້ສູງເວີຍ ອາມາລີນີ້. ຄົນໜ້າຈະຢູ່ເຕັມ. ມື້ບຸນນີ້ຄົນຫຼາຍເດ້. ບັນຍາກາດດີເນາະ ຂຶ້ນໄປແລ້ວຫຼຽວລົງມາທາງລຸ່ມນີ້ມັນງາມເດ້. ທາງລຸ່ມມີງານບຸນເດ້. ທາງນັ້ນກຳລັງຕັ້ງເຕັນເຮັດບຸດອາຫອກ ຂາຍເຄື່ອງຂາຍຫຍັງຂອງບໍລິສັດ ແມ່ນຫຍັງ ຫ້າງຮ້ານຕ່າງໆເນາະ. ນີ້ແຫຼະທຸກຄົນ ລ່າສຸດໃນມື້ວັນທີ 2 ເດືອນ 10 2025 ເຂດງານບຸນຊ່ວງເຮືອທ່າວັດຈັນ ງານບຸນອອກພັນສາປະວໍລະນາປະຈຳປີ 2025 ເນາະ. ດຽວຮອດມື້ມາ ເຮົາກໍຊິມາອັບເດດໃຫ້ບັນດາທ່ານໄດ້ເບິ່ງໄດ້ຊົມເລື້ອຍໆໄປຫັ້ນແຫຼະ. ໄປເລາະ. ປະຕູໂຂງໃຫ້ມາໜ້າ ມື້ຮືເຮົາຈະຊິມາອັບເດດອີກຄັ້ງເນາະທຸກຄົນ. ມື້ນີ້ກໍມາອັບເດດແບບນີ້ ອັບເດດເລື້ອຍໆດອກ. ໂຮງແຮມຕົວນີ້ສູງໃຫຍ່ ເຮົາບໍ່ເຄີຍຂຶ້ນໄປຈັກເທື່ອ. ນັ່ງຈິບໆກິນນັ້ນຢູ່ ມັນມີຮ້ານອາຫານ ມີຈຸດນັ່ງກິນອາຫານຢູ່ທາງເທິງນະ. ອັນນີ້ເປັນນ້ຳພຸ. ອັນນີ້ເຂົາເຈົ້າໃສ່ທຸງກຸ່ມປະເທດ ບັນດາປະເທດອາຊຽນ ເປີດນ້ຳພຸໃສ່ຢູ່ແບບນີ້. ໂອ້ ກອກໆ ມາຈອດຢູ່ນີ້ຫຼາຍເນາະ ເຕັມເລີຍ. ไม่ทำหมดโลก ເຂົາວ່າຊິຂຶ້ນໄປເທິງພຸ້ນເວີຍ ເມື່ອກີ້ ເຂົາວ່າຊິຂຶ້ນໄປເທິງພຸ້ນ ວ່າເຂົາໄປຊະ. ໂອ້ ຄລິບນີ້ປະມານນີ້ຊະທຸກຄົນເນາະ ຍາວສົມຄວນລະ ເຮົາລໍໄປເນາະ. ຂອບໃຈທຸກທ່ານທີ່ເຂົ້າຮັບຊົມທຸກຄົນ ພົບກັນໃໝ່ຄລິບຖັດໄປ ສະບາຍດີ. ດຽວນີ້ບ້ານເຮົາມີຢູ່ມີກິນ ຍິນດີປຣີດາ ກໍຍ້ອນມີພັກນຳພາ ສະຫຼາດສ່ອງໃສໃຜຄົງຈະຮູ້ ແຜນພັດທະນາຕັ້ງແຕ່ລີພີໄປເຖິງຍອດພູ ລັດຖະບານກ້າຫານຢືນສູ້ ຄົນລຸ້ນປູ່ເຫັນແລ້ວຕ້ອງໃຈ ດຽວນີ້ບ້ານເຮົາມີຊົນລະປະທານ.